ໃນຕອນແລງຂອງວັນທີ 5 ມີນາ 2026 ນີ້, ຢູ່ເດີ່ນກິລາບານເຕະ ມະຫາວິທະຍາໄລແຫ່ງຊາດນະຄອນຫຼວງວຽງຈັນ ໄດ້ສ້າງຂະບວນການແຂ່ງຂັນກິລາບານເຕະມິດຕະພາບ ລະຫວ່າງການນຳແຂວງບໍລິຄຳໄຊ ແລະ ການນຳແຂວງວຽງຈັນ ເນື່ອງໃນໂອກາດສ້າງຂະບວນການສະເຫຼີມສະຫຼອງວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 42 ປີ ທີ 6 ມີນາ 1984 ຫາ 6 ມີນາ 2026. ທີມການນຳແຂວງບໍລິຄຳໄຊ ນຳພາໂດຍ ທ່ານ ຄຳແຫວນ ປັນຍານຸວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ແລະ ທີມການນຳແຂວງວຽງຈັນ ນຳພາໂດຍທ່ານ ພອນແກ້ວ ຂຸນພົນ ຮອງເລຂາພັກແຂວງວຽງຈັນ, ໂດຍມີການນຳຂອງທັງສອງແຂວງ ພ້ອມດ້ວຍພະນັກງານ ແລະ ຜູ້ຊົມຈຳນວນຫຼາຍເຂົ້າຮ່ວມໃຫ້ກຳລັງໃຈ. ການແຂ່ງຂັນເຕະບານມິດຕະພາບໃນຄັ້ງນີ້ ຈັດຂຶ້ນເພື່ອເປັນການສະແດງອອກເຖິງຄວາມສາມັກຄີ ແລະ ມິດຕະພາບອັນດີງາມລະຫວ່າງການນຳ ແລະ ພະນັກງານຂອງສອງແຂວງ, ພ້ອມທັງເປັນການຊຸກຍູ້ ແລະ ສົ່ງເສີມການອອກກຳລັງກາຍ ແລະ ການຫຼິ້ນກິລາໃຫ້ກາຍເປັນຂະບວນການກວ້າງຂວາງ. ພ້ອມດຽວກັນ ຍັງເປັນເວທີໃນການພົບປະແລກປ່ຽນຄວາມຄິດເຫັນຮ່ວມມື ແລະ ເພີ່ມທະວີຄວາມເຂົ້າໃຈອັນດີລະຫວ່າງກັນ. ບັນຍາກາດຂອງການແຂ່ງຂັນເປັນໄປຢ່າງຄຶກຄື້ນ, ເຕັມໄປດ້ວຍຄວາມສະໜຸກສະໜານ ແລະ ຄວາມເປັນມິດ ທ່າມກາງການເຊຍ ແລະ ໃຫ້ກຳລັງໃຈຈາກບັນດາຜູ້ເຂົ້າຊົມ. ການແຂ່ງຂັນໄດ້ດຳເນີນໄປດ້ວຍໄມຕີຈິດມິດຕະພາບອັນດູດດື່ມ, ສ້າງຄວາມປະທັບໃຈ ແລະ ຄວາມສຳພັນອັນແໜ້ນແຟ້ນລະຫວ່າງສອງແຂວງ. ການແຂ່ງຂັນເຕະບານມິດຕະພາບໃນຄັ້ງນີ້ ນອກຈາກຈະເປັນການສ້າງບັນຍາກາດສະເຫຼີມສະຫຼອງໃນໂອກາດວັນສຳຄັນຂອງແຂວງບໍລິຄຳໄຊແລ້ວ, ຍັງເປັນການສືບຕໍ່ສົ່ງເສີມຂະບວນການກິລາໃຫ້ມີການພັດທະນາຢ່າງຕໍ່ເນື່ອງ, ພ້ອມທັງຊ່ວຍເສີມສ້າງຄວາມສາມັກຄີ ແລະ ມິດຕະພາບອັນດີໃຫ້ນັບມື້ນັບແໜ້ນແຟ້ນຍິ່ງຂຶ້ນ. ຜົນການແຂ່ງຂັນກິລາໃນຄັ້ງນີ້ແມ່ນສະເໝີກັນດ້ວຍຄະແນນ 2 ປະຕູຕໍ່ 2.